ສະບາຍດີພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າ ມື້ນີ້ກໍມາລົງທົ່ງ ຊິພາເດັກນ້ອຍລົງຫ້ວຍໄປຄວາຍຂຽດຊາຍນຳ ມາເລາະຂຸດກົບ. ໂອ້ ໃຫ້ໂຕລະ 10,000 ແລ້ວນະ ຄັນໄດ້ກົບນະ. ຄຸມໂຕນັ້ນນະ ຕີຊ່າງກຶກກຶກກຶກຢູ່. ຫູໂຕນັ້ນນະ ເຮົາຈົກຈົນມືເຮົາຊິບຸກ. ຂ້ອຍຍ່າງມານຳທາງ ຂ້ອຍຍ່າງມາ ນີ້ຄືຊິເຫັນ ແມ່ນ້ຳຕົວມາແລ້ວ. ນີ້ພີ່ນ້ອງ ເລາະເບິ່ງເທື່ອໄດ້ ມື້ນັ້ນກໍເລາະທາງເທິງພຸ້ນ. ໄດ້ອີກບໍ່? ມື້ນັ້ນໄດ້ຫົກໂຕ ບໍ່ໄດ້ເອົາຂຸດມັນ ບໍ່ໄດ້ຈັກໂຕ. ມາອີກພີ່ນ້ອງ ຕິດຕາມນຳກັນວ່າຊິໄດ້ຈັກໂຕມື້ນີ້. ມັນຄືຊົງແລ້ວ ມັນຄືແບບ ມັນບໍ່ມີຮອດຮູຊິຂຸດນະ ຫາຮູຍາກ. ຫາເລາະໄປເລື້ອຍໆ ພີ່ນ້ອງ ມາກັນສີ່ຄົນມື້ນີ້. ຂຽດອີໂມ້ໃຫຍ່ ປາ ຂຽດອີໂມ້ໃຫຍ່ນະ ໂຕຍັງໃຫຍ່ເດ້. ກົບກະນ້ອງນ້ຳເຮົາກໍໄດ້ໂຕດຽວ ນີ້ຍັງບໍ່ທັນເຫັນເຄາະ. ເລາະໄປນີ້ແຫຼະພີ່ນ້ອງ ຕາມທົ່ງຫັ້ນແຫຼະ. ເດັກນ້ອຍກໍສຽງຮ້ອງຄວາຍຂຽດຢູ່ທາງຫ້ວຍພຸ້ນ ຮ້ອງແຊວໆຢູ່. ເລາະເບິ່ງຂຸດໄປພີ່ນ້ອງ ເທື່ອໝານ ໂຕສອງໂຕກໍຍັງດີ. ວາງບໍ່ໄດ້ເດ້ ເທື່ອໝານເນາະ. ກົບກໍຫາໄດ້ແຕ່ຂຽດແຫຼະພີ່ນ້ອງເອີຍ. ຂຽດອີໂມ້ໃຫຍ່ ໂຕບັກໃຫຍ່ເລີຍ ມັນຂະໜາດນີ້. ຂຸດກົບ ກົບມັນເຂົ້າຢູ່ ແຕ່ວ່າຝົນຕົກແລ້ວມັນອອກ ເຫັນແຕ່ຮູເກົ່າມັນ. ແຕ່ຂຽດເຂົ້າພຸ້ນນະ ຂຽດອີໂມ້ເຂົ້າ. ມັນຊິໜາວ ບັດນີ້ມາຮ້ອນແລ້ວເດີພີ່ນ້ອງເອີຍ. ໄປໃສມາໃສກໍຈະແມ່ນຮ້ອນແລ້ວບັດນີ້. ໄປມາກໍລຳບາກ ແລ້ວມັນຮ້ອນເດ້. ລົມຍັງວ່າມັນເຢັນດີ ແລ້ວນີ້ຫ້ວຍອາກາດຂຶ້ນມານີ້ກໍວ່າ 30 ອົງສາແລ້ວແຫຼະ 30 ປາຍແລ້ວບັດນີ້. ເດັກໆມາເຈີແນວກິນນີ້ແຫຼະ. ຫວານຢູ່ເດ້ນ້ອຍ. ກິນນີ້ມາໄດ້ແມວພີ່ນ້ອງ. ຫວານເສີຍ. ຂ້າງຫຼັງນະ. ເລືອກກິນຂາເກີດ. ງາມບາດປາກເນາະ ງາມເອີຍ. ແຊບເອີ. ເລີ່ມສຸກແລ້ວໝາກ. ອ້າວ ປ່ອຍແຮງເນາະ. ທ້ອງ ທ້ອງກໍມີ. ໂອ້ຍ ນີ້ກໍໝາກທຸກຄົນ. ໂອ້ໂຫ ຫຼາຍ. ກິນແຕ່ອີ່ລະວ່າ ໄປກິນມາປະສົມວ່າຊະ. ຊິໄປກິນມາສົມບໍ່? ໄປຕໍ່ອີກພີ່ນ້ອງ. ຫາຍໃຈຊ້າອີກໜ້ອຍໜຶ່ງ ເປັນລົມຕຶງຕາຍເລີຍ. ໂອ້ຍ ເປັນມື້ທີ່ຫາຂຸດກົບທີ່ເມື່ອຍທີ່ສຸດ. ຫາຍໃຈຈະໄປຢາກທົ່ວທ້ອງ. ເບິ່ງ ເພາະວ່າເຮົາເຄີຍຢູ່ອາກາດໜາວໆເດ້ ອາກາດລົມເຢັນຄືວ່າ ເພາະວ່າທິດສອງທິດຜ່ານມານີ້ມັນກໍລົມດີຕະຫຼອດ. ເນີຍ ເນີຍ ໄຟໄໝ້ເຮືອນແລ້ວນະ. ສະອຶ ສວດນ້ອງເນີຍຊື່ ອ້າວ ອ່ອນດີເນາະ ເປັນລົມເນາະ ຮ້ອນບໍ່ ຂຽດໂມະສອງສາມໂຕ ເທົ່າໃດ 10 20 ໂຕນີ້ແຫຼະ ຮະ? ສອງຄົນນະ ມາກິນແດ່ນ້ຳ ກິນນ້ຳແຮວ ໄປ ໄປລົງຫ້ວຍປະ ເອີຍ ຖ້າຊື້ລະບອກຊິກວດແລ້ວນະ ກິນແລ້ວ ກິນເຕົາພະຍ້ອຍ ນັ້ນແຫຼະ ນີ້ ເພິ່ນມາດັງຟືນນີ້ ຂຸດ ນີ້ກໍຟືນເພິ່ນ ຈະເອົາເງິນມາກ່ອນແລ້ວ ເພິ່ນວ່າຊິເຮັດຖ່ານໃຫ້. ລໍດັງນຳເພິ່ນເຫິງເຕີບລະ ແຕ່ຊ່ວງກ່ອນຊິດຳນາອີກຍັງບໍ່ໄດ້ດັງ. ຕອນນີ້ເພິ່ນໄປຂຶ້ນຕັດຢູ່ປາຍໄມ້ພຸ້ນລົງມາ ເອີຍ ກອງຢູ່ນີ້. ຈັກໜ້ອຍເຂົາວ່າເຫຼືອອີກສີ່ມື້ເດ້ນີ້ ມື້ໄດ້ລົງກໍຍັງໄຄຢູ່. ອ້າ ນັ້ນກໍທ່ອນບັກໃຫຍ່ເຕີບເນາະນີ້. ມະກອກມີຢູ່ຕົ້ນນີ້ນະ ນີ້ ສຸກແລ້ວ ເຂົາບໍ່ເກັບມະກອກ. ມາຮອດແລ້ວມື້ໜຶ່ງມື້ດຽວ ປາດ ຢາກນ້ຳກໍຢາກ ນ້ຳເອົາບໍ່? ມາຮອດຫ້ວຍກັນໜ້ອຍ. ອ້າວ ມາຮອດຫ້ວຍ ອາກາດດີທັນທີເລີຍ. ຂອງ ນີ້ແຫຼະຈ້າ ຊິຢູ່ທີ່ຂອງເຮົາຂ້ອຍ. ຄວາຍຂຽດ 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 ກາງຄືນເຂົາຍ່າງຢູ່ຈັງຫວະ. ປູກມັນໃຫ້ນີ້ແຫຼະ ເອົາແຕ່ຈາກຂອງເຮົາມານະ ເອົາໄປປູກມັນໃຫ້ ເອົາຫົວສີໃຫ້ແທ້ ເອົາປູກໄກ່ມັນໃຫຍ່ອັນນັ້ນແທ້. ດິນມັນເຂົ້າຢູ່ ນີ້ ຂຽດນ້ອຍ ຂຽດນ້ອຍເຈົ້າຊິບໍ່ຢູ່ຕິ ຂອງເນີຍເພິ່ນເອົາໄປແລ້ວ. ເດັກນ້ອຍເຂົາວ່າຊິມັກໝູກຂຽດເຂົ້າໄປຫັ້ນແຫຼະ ທຳໄມເຂົາລະ. ມັນແຫ້ງໆ ໂອ້ຍ ຄ່ອຍມ່ວນ ຍັງປຽກຍັງຊຸ່ມຢູ່ ນ້ຳຍັງເຄິ່ງພັງຢູ່. ເປັນຫຍັງລະຄາຄົດ ມັນແຫ້ງ ປຽກກວ່ານີ້ເດ້. ໄວ້ບໍ່ເຫັນເພິ່ນອີກເດ້ ມັນໄດ້ຂຽດຊາຍນະ. ຕົກເທື່ອມັນຂຶ້ນໄປຢູ່ເຮົາ ແບບນີ້ເຂົາປູກຜັກກໍງາມ ເຮັດຮົ້ວແລ້ວກໍມາປູກຜັກນະ. ເຂົາປູກຢູ່ພຸ້ນບໍ? ເຂົາຍ້າຍນ້ອງເນີຍແລ້ວ ເຂົາປູກຢູ່ທາງສວນເຂົາ ທາງອັນນັ້ນເຂົາບໍ? ເຂົາປູກຢູ່ ໃກ້ໆຫ້ວຍເຮົານີ້ ໂອ້ຍ ງາມຜັກນະ. ບໍ່ໄດ້ຢາກເຫັນມັນເດ້. ມີແຮງມາເດ້ບັດນີ້ ອາກາດດີ ຮ້ອນຈົນວ່າຊິເປື່ອຍ. ຫຼັງຈາກເຄີຍຢູ່ເຢັນໆມາປະມານ 2 ອາທິດ ກັບມາຮ້ອນອີກແລ້ວ ໂອ້ຍ ຮ່າງກາຍມັນເຍົາຕິເວີຍ. ນີ້ຍາມຮ້ອນກໍໄດ້ອັນ ມາເຍືອງເພິ່ນແຫຼະ ຂຽດນ້ອຍກໍໄດ້ ຍາມຮ້ອນ. ປາຍັງບ່ອນແຊວໆ ປານ້ອຍ. ປຸ້ຍກໍມານຳ ປີໂປ້ກໍນອນ ປີໂປ້ມັກອາກາດແບບນີ້ກໍແຫຼະ ປີໂປ້ເພິ່ນມັກ ອາກາດວ່າສຸດໃຈແລ້ວເພິ່ນ. ໂອ້ ຂາຄຳ ນີ້ ຂາຄຳພີ່ນ້ອງເອີຍ. ນ້ຳຍັງຫຼາຍອີ່ຫຼີນ້ຳ. ເຢັນເດ້ ເຢັນສະບາຍ ສະບາຍຊາວນາ. ຫາໜໍ່ໄມ້ກໍບໍ່ມີຈັກແໜງພີ່ນ້ອງເອີຍ. ເດັກນ້ອຍກໍຄຸຍກັນແອມໆ ສອງຄົນຢູ່ໃນຫຼຸມນີ້. ເຮັດຫຍັງຫວາ ເປັນຕາໝານແທ້. ໄດ້ບໍ່? ຈັກໂຕລະ? ອ້າວ ຈ້ະ ເບິ່ງ ເບິ່ງ ເບິ່ງ. ເດັກນ້ອຍເຂົາມັກແບບນີ້ ຫຼິ້ນດິນຊາຍເຢັນໆ. ປະ ໄປຄ່ອຍປະ. ໂອ້ຍ ນີ້ເດ້ ຂ້າງໆ ອັນນີ້ນະ ເປັນແປນນະ ລົງໄປເບິ່ງ. ເອົາໄປດູນະຊາ ເປັນແປນນະ. ຫັ້ນແຫຼະ ເປັນແປນຫັ້ນແຫຼະ ຖ້າຕີນນະມີເບິດແຫຼະ. ຕະກີ້ມາຄວາຍນະ ຂຽດຊາຍຢ້ານກ້ອງເດ້ ເນາະແມ່ນ້ຳເນາະ. ເອົານີ້ ເອົາຂຽດນີ້ ເອົານີ້ ຄາມັນເປັນເລື່ອງເນາະ ສຽງ. ເຮົາກວດລຳຍັງໄດ້ໄດ໋. ນ້ຳລົງພຸ້ນແຫຼະ ຍາມຮ້ອນໆນະມາເຍືອງ. ມັນໃສ່ປີໂປ້ ໃສ່ຂຽດນະ. ຈັກ ຫຶ ໃສ່ຂຽດເດ້ ຂາມາ ອ້າໆ ຍິງແຂ້ວ ຍິງແຂ້ວ. ເອົາມາແກງໃສ່ໜໍ່ໄມ້ພີ່ນ້ອງ. ມີບໍ່ນະຊາ ຂຶ້ນມາ ຢູ່ແຖວໃດ? ບໍ່ແມ່ນຂຽດຊາຍນະ ອຶ່ງນ້ອຍນະ ອຶ່ງນ້ອຍ. ວ້າ ບັກຫຳເບິ່ງພີ່ນ້ອງ ນີ້ ນີ້ ຂຽດໃສ່ຕັນ. ໂອ້ ຫ່ຽວແລ້ວ ໂອ້ ຫ່ຽວເບິດແລ້ວບັດນີ້ ດີແລ້ວບັດນີ້. ເຕັ້ນດອກຂຽດອັນ ມັນບໍ່ເຕັ້ນ ເຮັດໃຫ້ມັນໃຫຍ່ໆ ຕ້ອງລູບໃຫ້ມັນ. ເນາະ ໄປຂອງແລ້ວ ໄປຂຶ້ນມາເພິ່ນອ້ວນ ໂລດ ແພງອີ່ຫຼີ. ມັນຍັງມາຍ່ຽວໃສ່ມືຢູ່ບໍ່ດຽວນີ້ນະ. ຍ່ຽວໃຫ້ເບິດອີ່ຫຼີ. ລົງເລີຍ ເອີ ໄປລົງໄປເລີຍ. ມັນເຂົ້າກັບເດ້. ມັນເຂົ້າກັບ ຂຽດຕັນ. ໂຕໃຫຍ່ອີ່ຫຼີ ໂຕໃຫຍ່ອີ່ຫຼີປ້າລຸງເອີຍ. ຂຽດໃສ່ຕັນເນາະ. ແກງມາສວດໆເລີຍນີ້ ສ່ຳອຶ່ງ ວ່າຫາຍຫຍັງໄປອະ. ອຶ່ງແລ້ວນີ້ ອຶ່ງບັກແດງນ້ອຍ. ເອີ ອຶ່ງກໍບໍ່ໄດ້ ອຶ່ງນີ້ແຫຼະ ອຶ່ງບັກແດງກໍຍັງ ອຶ່ງແດງ. ມາໂປະເຊີ ຊົນ ຊົນກະຢູ່ ບຸ້ມ ເຫັນ ຫຍິບອອກມາດູ ນີ້ ຂຽດໃສ່ຕັນນ້ອຍ ນີ້ ເປັນຂຽດຊາຍນີ້. ເອີ ນີ້ ມັນຫຍັງ ມັນເຂົ້າກັບເດ້. ເບິ່ງນີ້ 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 ບາງທີຂ້ອຍກໍນອນນຳ ຂ້ອຍກໍນອນໄດ້ມື້ນີ້ ເປັນ ຂ້ອຍຊິນອນ ນອນ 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 ນອນ. ມັນເຂົ້າກັບສູງເນາະ. ໄດ້ພໍໄດ້ຕື່ມກັນພີ່ນ້ອງເອີຍ. ກະໄດ້ບໍ່ຫຼວງບໍ່ຫຼາຍເນາະ. ມີຫາຢູ່ໄດ້ນີ້ນະ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ມາຮັບຊົມເນາະ. ຊິພາກັນກັບເມືອແຫຼະ ມັນທ່ຽງ ມັນທ່ຽງແລ້ວ. ໂອ້ ຂຽດໄຊໃຫຍ່. ໄຊໃຫຍ່ບໍ່? ຢູ່ເດີ ຢູ່ເດີ ມີ ກຳລັງໃສ່.